ບາຍດີ ມື້ນີ້ມາພົບກັບລາຍການ SST Channel GG. ມື້ນີ້ເຮົາຈະໄປເຮັດ ເຮັດຫຍັງດີວະ? ເຮັດອາຫານແບບ ອາຫານ ອາຫານ ແບບກວນ ກວນຕີນນະ ກວນຕີນນະ ກວນຕີນນະ. ໄປແລ້ວ ໄປ ໄປ ລະເຮົາຈະມາເຮັດຕາມຄອມເມັນເນາະ ມີຄອມເມັນໜຶ່ງ ຄອມເມັນໃຫ້ເຮົາເຮັດອາຫານແບບກວນຕີນ. ມື້ນີ້ເມນູທີ່ເຮົາຈະເຮັດແມ່ນ ມີໄວໆເນາະ ກະເຄື່ອງກະໄວໆ ທຳມະດາ ແຊບໆ ຕົວະ ເຮົາບໍ່ໄດ້ເຮັດແບບນັ້ນ ເຮົາຈະເອົາມັນໄປ ແລ້ວເຮົາຈະກິນ ປະມານນັ້ນ. ໂອເຄ ຊັ້ນກຽມໄປເບິ່ງກັນເລີຍ ໄປ ໄປ. ບໍ່ເຮັດຈັ່ງຊັ້ນ. ໄດ້ແລ້ວ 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 ມັນກໍຄືຂະໜົມ ໂອເຄ ເຮົາຈະຂ້າມໄປຕອນທີ່ເຮົາອັນນັ້ນແລ້ວ ໂອເຄ ຕອນເຮົາຈະແກະໃສ່ຈານກ່ອນ ແລ້ວເຮົາຈະຂ້າມໝໍ້. ອັນນີ້ເຮົາກະຖ້າມັນສຸກເນາະທ່ານຜູ້ຊົມ ຖ້າມັນຮ້ອນສຸກ. ບ້າ ຕອນນີ້ມັນກະໃກ້ຊິສຸກແລ້ວ ໃກ້ຊິສຸກ ໃກ້ຊິສຸກ ຍັງ ແຕ່ຮ້ອນລະ ເປັນຕາເອົາລົງ. ໂອເຄ ບາດແລ້ວເຮົາຈະຂ້າມໄປຕອນທີ່ມັນແລ້ວໆ ແລ້ວເຮົາຈະສຸກ ເປັນຕາແຊບຢູ່ ຄືອາຫານໝານີ້ແຫຼະ. ອຸ້ຍ ບໍ່ ຕອນນີ້ເຮົາກໍປຸງຢູ່ເນາະ ປຸງໃຫ້ດັອກ ເອີຍ ພີໂປ້ກິນ ມາຢອດໃຫ້ກິນນຳກັນນີ້ແຫຼະ. ຖ້າໃຜຢາກກໍເບິດກ່ອນແລ້ວແຫຼະ ຖ້າກວ່າຈະໄດ້ເບິ່ງຄລິບ ຖ້າໃຜໄດ້ເບິ່ງຄລິບນີ້ກໍແປວ່າມີນີ້ເບິດແລ້ວ. ໂອ້ ແຊບດັງທ່ານ. ລູກ ເອົາບ່ວງມາດູ. ຂອບໃຈອຸດ. ເອີຍ ໄປເອົາອັນໃໝ່ ຕົວນີ້ເປື້ອນອຸດ. ເຮີ້ຍ ນີ້ກໍຄົນໄປກ່ອນ. ໄດ້ແລ້ວ ໄດ້ແລ້ວ ສຸກ. ຈັ່ງໃດຕາ ອາຫານ? ພໍດີກິນ ເນາະ. ຝາກກົດຫຍັງ? ກົດໄລ ກົດຕະໄຄ ກົດ Subscribe ກັບ ກົດແຊ ເພື່ອເປັນ ກຳລັງໃຈໃຫ້ SST Channel GG. ຂອບໃຈເດີທ່ານຜູ້ຊົມທີ່ມາກົດ Subscribe ແລະ ກົດໄລແຕ່ລະຄົນ. ພວກເຮົາຈະຕັ້ງໃຈເຮັດຄລິບດີໆ ເພື່ອໃຫ້ທ່ານຜູ້ຊົມໄດ້ເບິ່ງ ແລະ ຟັງ ແລະ ມີສຽງຫົວເລາະບັນເທີງ ຫົວມ່ວນ ຫົວເລາະພາສາໄທ. ນັ້ນແຫຼະ ບາຍບາຍ ບາຍຕາ ບາຍ ບາຍບາຍ.